ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຄີຍມີຊື່ວ່າດິນແດນລ້ານຊ້າງ. ປັດຈຸບັນ ສປປ ລາວ ໄດ້ກາຍມາເປັນດິນແດນແຫ່ງຄວາມຫວັງ ທີ່ມີເສດຖະກິດເຕີບໂຕຢ່າງວ່ອງໄວ. ສປປ ລາວ ຕັ້ງຢູ່ໃຈກາງແຫຼມອິນໂດຈີນ ທີ່ເປັນປະເທດດຽວໃນອາຊີຕາເວັນອອກສຽງໃຕ້ທີ່ບໍ່ມີຊາຍແດນຕິດກັບທະເລ, ແຕ່ມີຊາຍແດນຕິດຈອດກັບຫ້າປະເທດຄື ສປ ຈີນ, ມຽນມາ, ໄທ, ຫວຽດນາມ ແລະ ກຳປູເຈຍ. ສປປ ລາວ ໄດ້ເປັນປະເທດສະມາຊິກປະຊາຄົມເສດຖະກິດອາຊຽນ ທີ່ຢູ່ໃນທ່າດີສຳລັບການເຕີບໂຕທາງດ້ານການຄ້າ ແລະ ການທ່ອງທ່ຽວລະຫວ່າງປະເທດອາຊຽນ. ເຖິງແມ່ນວ່າປະເທດລາວຈະບໍ່ມີຊາຍແດນຕິດກັບທະເລ, ແຕ່ລາວກໍມີເສັ້ນທາງຄົມມະນາຄົມທາງບົກເຊື່ອມຕໍ່ກັບບັນດາປະເທດອ້ອມຂ້າງ ແລະ ໃນອະນາຄົດອັນໃກ້ນີ້, ເສັ້ນທາງລົດໄຟທີ່ມີຄວາມທັນສະໄໝກຳລັງຈະເກີດຂຶ້ນໃນລາວ, ເຊິ່ງຈະຊ່ວຍເຮັດໃຫ້ລາວກາຍເປັນດິນແດນຂອງການເຊື່ອມຜ່ານ. ສະເໜ່ຂອງສາຍພູເຂົາສູງ, ປ່າໄມ້ທີ່ຂຽວອັນຕຶກໜາ ແລະ ຊັບພະຍາກອນທຳມະຊາດອັນອຸດົມສົມບູນ, ສາຍນ້ຳທີ່ໄຫຼລົງຈາກພູເຂົາລົງສູ່ທົ່ງພຽງອັນສວຍງາມ. ສາຍນ້ຳກໍປຽບເໝືອນສົມບັດທີ່ມີຄຸນຄ່າ ແລະ ເປັນສິ່ງທີ່ຊຸກຍູ້ການພັດທະນາທີ່ຍືນຍົງ ທີ່ຈະນຳພາລາວສູ່ຄວາມຈະເລີນຮຸ່ງເຮືອງ. ຊັບພະຍາກອນທຳມະຊາດເປັນຄວາມຫວັງຂອງອະນາຄົດທີ່ສົດໃສຂອງ ສປປ ລາວ. ໃນປະເທດລາວ, ທ່ານຈະໄດ້ພົບເຫັນແມ່ນ້ຳທີ່ມີຄວາມໂດດເດັ່ນທີ່ສຸດໃນອາຊີ ກໍຄືແມ່ນ້ຳຂອງ, ເຊິ່ງມີຄວາມໝາຍວ່າມານດາຂອງແມ່ນ້ຳ ແລະ ເປັນແມ່ນ້ຳທີ່ມີຄວາມຍາວລຳດັບທີ 12 ຂອງໂລກ ແລະ ໃຫຍ່ອັນດັບທີ 8 ຂອງໂລກ. ໜ້າທີ່ຫຼັກຂອງກະຊວງພະລັງງານ ແລະ ບໍ່ແຮ່ແຫ່ງ ສປປ ລາວ ແມ່ນເກັບກ່ຽວເອົາພະລັງງານອັນມະຫາສານຂອງສາຍນ້ຳຂອງ ແລະ ແມ່ນ້ຳສາຂາຕ່າງໆ ຢ່າງມີປະສິດທິພາບ ແລະ ຍືນຍົງ. ກະຊວງພະລັງງານ ແລະ ບໍ່ແຮ່ ຕັ້ງເປົ້າໝາຍທີ່ຈະນຳເອົາໄຟຟ້າໃຫ້ເຂົ້າເຖິງທຸກຄົວເຮືອນໃນລາວ, ເສີມຂະຫຍາຍລະບົບສາຍສົ່ງໄຟຟ້າແຫ່ງຊາດ ແລະ ສົ່ງເສີມໃຫ້ມີການຮ່ວມມືເສດຖະກິດກັບປະເທດອື່ນໆ ໂດຍຜ່ານການແລກປ່ຽນພະລັງງານໄຟຟ້າ ດ້ວຍທ່າແຮງຊັບພະຍາກອນພະລັງງານທີ່ມີຢູ່ຢ່າງຫຼວງຫຼາຍ ແລະ ປະສົບການໃນການພັດທະນາໄຟຟ້ານ້ຳຕົກຫຼາຍກວ່າ 40 ປີ ແລະ ການທີ່ມີຄວາມໝັ້ນຄົງທາງດ້ານສັງຄົມ ແລະ ການເມືອງ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມແລ້ວທີ່ຈະເປັນໝໍ້ໄຟຟ້າຂອງອາຊີຕາເວັນອອກສຽງໃຕ້. ດ້ວຍເຫດນັ້ນ, ລາວຈຶ່ງສາມາດລິເລີ່ມການຄ້າຂາຍພະລັງງານໄຟຟ້າ ແລະ ເຮັດໃຫ້ອຸດສາຫະກຳພະລັງງານໄຟຟ້າໃນຂົງເຂດພາກພື້ນມີປະສິດທິພາບສູງ. ປັດຈຸບັນມີໂຄງການຜະລິດໄຟຟ້າ 33 ແຫ່ງ ແລະ ມີກຳລັງການຜະລິດປະມານ 5,520 ເມກາວັດສຳເລັດແລ້ວ ແລະ ມີໂຄງການທີ່ກຳລັງຢູ່ໃນການກໍ່ສ້າງ 41 ໂຄງການ ທີ່ມີກຳລັງຕິດຕັ້ງປະມານ 4,904 ເມກາວັດ ແລະ ອີກກວ່າ 70 ໂຄງການຢູ່ໃນແຜນທີ່ກຳລັງເລີ່ມໃນການກໍ່ສ້າງກ່ອນປີ 2020. ສຳລັບປະເທດທີ່ມີຂະໜາດນ້ອຍຄືລາວ ໄດ້ມີທ່າແຮງດ້ານພະລັງງານໄຟຟ້ານ້ຳຕົກເປັນທີ່ໜ້າພູມໃຈເຖິງ 26,000 ເມກາວັດ. ເພື່ອບັນລຸເປົ້າໝາຍຂອງການຫັນເປັນອຸດສາຫະກຳ ແລະ ທັນສະໄໝ ແລະ ເປົ້າໝາຍສຸດທ້າຍຄື ການລຶບລ້າງຄວາມທຸກຍາກ, ລັດຖະບານລາວໄດ້ເຂົ້າຮ່ວມມືກັບວິສາຫະກິດຂອງບັນດາປະເທດຕ່າງໆ ເປັນຕົ້ນແມ່ນປະເທດຈີນ, ໄທ, ຫວຽດນາມ, ຍີ່ປຸ່ນ, ນອກແວ, ຝຣັ່ງ ແລະ ປະເທດມາເລເຊຍ ເພື່ອພັດທະນາໂຄງການພະລັງງານໄຟຟ້າຢ່າງມີປະສິດທິພາບ. ການຜະລິດໄຟຟ້າ ແລະ ການຂົນສົ່ງ ແມ່ນຈະເປັນແກນຫຼັກໃນການສ້າງອະນາຄົດຂອງ ສປປ ລາວ ຕາມປະສົບການ ແລະ ບົດຮຽນທີ່ໄດ້ຮັບໃນໄລຍະ 40 ປີທີ່ຜ່ານມາ. ໂຄງການໄຟຟ້ານ້ຳຕົກຂະໜາດໃຫຍ່ແຫ່ງທຳອິດຂອງ ສປປ ລາວ ແມ່ນເຂື່ອນນ້ຳງື່ມ 1 ເຊິ່ງໄດ້ເລີ່ມຜະລິດນັບຕັ້ງແຕ່ປີ 1971 ມີກຳລັງຕິດຕັ້ງ 155 ເມກາວັດ. ໃນບັນດາໂຄງການໄຟຟ້າເອກະຊົນທີ່ເກີດຂຶ້ນຕໍ່ມາ ແມ່ນໂຄງການເທີນຫີນບູນ ມີກຳລັງການຕິດຕັ້ງ 220 ເມກາວັດ, ເຊິ່ງໄດ້ເລີ່ມຕົ້ນການຜະລິດໃນປີ 1998 ແລະ ຍົກລະດັບເປັນ 500 ເມກາວັດໃນປີ 2013. ອີກໜຶ່ງໂຄງການໄຟຟ້ານ້ຳຕົກຂະໜາດໃຫຍ່ IPP ເປັນທີ່ຮູ້ຈັກສຳລັບໂຄງການນຳໃຊ້ແບບອະເນກປະສົງ ກໍຄືໂຄງການໄຟຟ້ານ້ຳເທີນ 2 ທີ່ມີກຳລັງຕິດຕັ້ງເຖິງ 1,075 ເມກາວັດ, ໂດຍໄຟຟ້າເກືອບທັງໝົດຂອງໂຄງການແມ່ນສົ່ງອອກໄປປະເທດໄທ. ໂຄງການໄຟຟ້ານ້ຳຕົກເກືອບ 40 ແຫ່ງທີ່ຕັ້ງຢູ່ຕາມສາຂາແມ່ນ້ຳຂອງ ທີ່ກຳລັງດຳເນີນການກໍ່ສ້າງ ແລະ ກຳນົດທີ່ຈະເລີ່ມຜະລິດພາຍໃນປີ 2019. ມີກຳລັງຕິດຕັ້ງທັງໝົດສູງເຖິງ 6,305 ເມກາວັດ. ໃນຈຳນວນເຈັດໂຄງການເຂື່ອນໄຟຟ້ານ້ຳຕົກແບບຄັນໄດຕາມແມ່ນ້ຳອູ ຈະກາຍເປັນແຫຼ່ງພະລັງງານທີ່ໂດດເດັ່ນ ແລະ ສຳຄັນຂອງພາກເໜືອຂອງລາວ. ແລະ ຕາມສາຍແມ່ນ້ຳຂອງ ແມ່ນຈະມີສອງໂຄງການເຂື່ອນໄຟຟ້າຝາຍນ້ຳລົ້ນ ກໍຄືໂຄງການເຂື່ອນໄຟຟ້າໄຊຍະບູລີ, ເຊິ່ງເປັນໂຄງການລະດັບໂລກ, ກຳນົດທີ່ຈະເລີ່ມດຳເນີນການຜະລິດໃນປີ 2019 ໂດຍກຳລັງການຕິດຕັ້ງເຖິງ 1,285 ເມກາວັດ ແລະ ໂຄງການ 260 ເມກາວັດຂອງເຂື່ອນໄຟຟ້າດອນສະໂຮງ ທາງພາກໃຕ້ຂອງລາວ, ກຳນົດທີ່ຈະເລີ່ມຕົ້ນດຳເນີນການຜະລິດໃນປີ 2019. ນັກວິສະວະກອນ ກໍຄືພະນັກງານຂອງກະຊວງພະລັງງານ ແລະ ບໍ່ແຮ່ ກຳລັງຕັ້ງໜ້າເຮັດວຽກຢ່າງໜັກ ແລະ ສຸມໃສ່ແຜນການທີ່ຈະພັດທະນາໂຄງການເຂື່ອນໄຟຟ້ານ້ຳຕົກຫຼາຍແຫ່ງໃນອະນາຄົດ ເພື່ອເລັ່ງລັດການຂະຫຍາຍຕົວຂອງເສດຖະກິດແຫ່ງຊາດ. ກະຊວງພະລັງງານ ແລະ ບໍ່ແຮ່ ປະກອບດ້ວຍ ຫ້ອງການກະຊວງ, ກົມຈັດຕັ້ງພະນັກງານ, ກົມກວດກາ, ກົມນະໂຍບາຍ ແລະ ແຜນພະລັງງານ, ກົມບໍລິຫານພະລັງງານ, ກົມທຸລະກິດພະລັງງານ, ສະຖາບັນການສົ່ງເສີມພະລັງງານທົດແທນ ແລະ ກົມບໍ່ແຮ່. ພະນັກງານຂອງພວກເຮົາມຸ່ງໝັ້ນທີ່ຈະເຮັດໃຫ້ການນຳໃຊ້ຊັບພະຍາກອນນ້ຳເຂົ້າໃນການພັດທະນາທ່າແຮງທັງໝົດຂອງຊັບພະຍາກອນທົດແທນທຳມະຊາດໃຫ້ດີທີ່ສຸດ. ໂດຍອີງໃສ່ການແຂ່ງຂັນຄວາມຍືນຍົງ ແລະ ຄວາມມີປະສິດທິພາບ, ກະຊວງພະລັງງານ ແລະ ບໍ່ແຮ່ ມີວິໄສທັດທີ່ກວ້າງໄກ ແລະ ວາງເປົ້າໝາຍພາຍໃນປີ 2030 ໃຫ້ສາມາດເພີ່ມທະວີອັດຕາການຊົມໃຊ້ໄຟຟ້າໃຫ້ໄດ້ 98% ຂອງຄົວເຮືອນທັງໝົດ ໃນລາຄາທີ່ສົມເຫດສົມຜົນ. ການພັດທະນາທັງໝົດຂອງຊັບພະຍາກອນທີ່ມີ ໂດຍອີງໃສ່ການແຂ່ງຂັນຄວາມຍືນຍົງ ແລະ ປະສິດທິພາບ, ສົ່ງເສີມການເຊື່ອມໂຍງລະບົບໄຟຟ້າໃນຂົງເຂດພາກພື້ນໂດຍສອດຄ່ອງກັນ, ສ້າງຄວາມເຂັ້ມແຂງໃຫ້ແກ່ສາຍສົ່ງແຫ່ງຊາດ ແລະ ຮັບປະກັນການສະໜອງໄຟຟ້າທີ່ໜ້າເຊື່ອຖື ເພື່ອທຸກຂະແໜງການບັນລຸນະໂຍບາຍຂອງການຫັນເປັນອຸດສາຫະກຳ ແລະ ທັນສະໄໝ. ເພື່ອບັນລຸໄດ້ເປົ້າໝາຍການຊົມໃຊ້ໄຟຟ້າໃຫ້ທົ່ວເຖິງພາຍໃນປະເທດ ແລະ ການຄ້າພະລັງງານໄຟຟ້າໃນຂົງເຂດພາກພື້ນ, ກະຊວງພະລັງງານ ແລະ ບໍ່ແຮ່ ກຳລັງສຸມໃສ່ວຽກງານການຂະຫຍາຍລະບົບສາຍສົ່ງ 115 ກິໂລໂວນ, 230 ກິໂລໂວນ ແລະ 500 ກິໂລໂວນ. ປັດຈຸບັນ, ລາວໄດ້ມີສາຍສົ່ງໄຟຟ້າ 5,197 ກິໂລແມັດ. ກຳລັງຕິດຕັ້ງທັງໝົດຂອງສະຖານີໄຟຟ້າທົ່ວປະເທດແມ່ນ 1,540 ເມກາໂວນອຳແປ. ສຳລັບພາກຕາຂ່າຍໄຟຟ້າຈຳໜ່າຍ ປະກອບມີແຮງດັນ 12.7 ກິໂລໂວນ, 22 ກິໂລໂວນ, 25 ກິໂລໂວນ ແລະ 35 ກິໂລໂວນ ແລະ ສາຍຈຳໜ່າຍແຮງດັນຕ່ຳ 400/220 ໂວນ ສຳລັບຄົວເຮືອນ. ແລະ ຄວາມຍາວທັງໝົດຂອງລະບົບຕາຂ່າຍໄຟຟ້າໃນທົ່ວປະເທດມີປະມານ 26,615 ກິໂລແມັດ.